ມາຫາລັກດອກໄມ້ເມກາ. ສົງໄສລາວໄປວັດ ລາວ ວັນທິດລາວໄປວັດ ລາວບໍ່ຢູ່ ເຄາະປະຕູລະ ຈິ້ມເອົາໂລດ ເຄາະເທື່ອດຽວລະແລ້ວ ຕ້ອງວຸ່ນວາຍ. ຮູ້ຈັກລາວຢູ່ ອັນເຄີຍມາສົ່ງລູກລາວໄປໂຮງຮຽນ ເດັກນ້ອຍໄປໂຮງຮຽນນຳ. ນີ້ເຂົາໃຫຍ່ລະ ເຂົາໄປ ເຂົາເຈົ້າເກັບຫຍ້າເອົາ. ບັດນີ້ເກັບຫຍ້າເອົາ. ເອົາຊັບສີເອົາເດີ ມັນສີດຽວກັນ ມັນຊິມີສີຟ້າກັບສີຂາວຕິບໍ ຫຼືວ່າມັນບານເບິດແລ້ວມັນຊິເປັນສີ ມັນແພ້ລະບໍ? ງາມຂະໜາດນີ້ວ່າ ສະອອນ ເຕັມໜ້າບ້ານເລີຍ. ຊິເອົາໄປປູກໃສ່ສວນດອກກຸຫຼາບ. ດອກມັນງາມ ປູກເທື່ອດຽວແລ້ວກໍແລ້ວນະ ບໍ່ໄດ້ປູກຫຼາຍເທື່ອ ມັນເກີດເອງ ບັດຮອດຍາມ. ຕູ້ນັ້ນຂຸດໃຫ້. ນີ້ເອົາມາແລ້ວຊິອັນ ປູກໃສ່ອ້ອມສວນນີ້ແຫຼະ ງາມໆ ເຫັນບໍ່ ສະອອນເນາະ. ຝົນຕົກ ອາກາດກໍໜາວຄືນ ດອກໄມ້ຊິຍຸບບໍ່ນີ້ຫວ່າ. ຊິປູກຜັກກ້ານຈອມ ຫອມປ້ອມ. ມື້ວານນີ້ໄປຕະຫຼາດ ໄປໄດ້ຕົ້ນດອກກຸຫຼາບມາອີກຕົ້ນໜຶ່ງ. ດອກມັນ ມັນຊິເປັນຟຸມ ເປັນສີບົວກັບສີຂາວອ່ອນໆ. ຊິເອົາມາປູກໃສ່ແຖວນີ້ແຫຼະ. ໃບກຳລັງງາມ ໃບເຫຼື້ອມໆ ຮັກ ມັນໜາວ ອາກາດໜາວລົງຕ່ຳອີກ. ດີແຕ່ອັນສະໂນບໍ່ຕົກ ຄັນສະໂນຕົກນີ້ ໂອ້ຍ ໃບມັນຊິຍຸບເບິດແຫຼະ. ກຳລັງປົ່ງດອກອອກມານ້ອຍໆ ດອກສີແດງຫອມ. ປີອາກາດໜາວໆ ມື້ນີ້ໜາວຫຼາຍ. ຍັງບໍ່ທັນຮອດເດືອນ 4 ນີ້ ບາງເທື່ອກໍຊິມີສະໂນຕົກ ຈົນປະມານທ້າຍເດືອນ 4 ສະໂນມັນຈຶ່ງເຊົາ. ປີນີ້ມັນອຸ່ນໄວ ຄົນເລີຍອອກມານອກ ປູກຕົ້ນໄມ້ຫຼາຍ. ດອກກຸຫຼາບກໍປົ່ງໄວ. ແຕ່ລະປີນີ້ປະມານກາງເດືອນ 4 ມັນຈັ່ງຄ່ອຍຊິປົ່ງໃບ. ປີນີ້ມັນອາກາດອຸ່ນໄວ ແຕ່ຫາກໜາວຄືນ. ແຕ່ກໍໂອເຄຢູ່ເດ້ລະ ອັນໃບມັນກໍໂອເຄຢູ່. ໄປຊື້ດິນແດ່ບາດນີ້. ສວນກໍຍັງແປງບໍ່ແລ້ວ ຍັງຮົກຢູ່. ເລີ່ມໃໝ່ ເລີ່ມເຮັດສວນໃໝ່ປີທີແລກ ປີທຳອິດ. ຕົວນີ້ກໍງາມໆ. ອັນນີ້ດອກອັນນ່າ ເດ້ ສະໂນມັນຕົກ ມັນກໍເລີຍອັນ ໃບມັນນັ້ນ ໃບມັນຍຸບເບິດນະ ສະໂນຕົກ ຊິປົ່ງອອກມາໃໝ່ ເປັນສີບົວ ຕາຍເບິດ ສີບົວ ສອງຕົ້ນ ເຂົາເຈົ້າອັນຂາຍລົດລາຄາເລີຍໄປຊື້ເອົາ. ຄັນເຂົາເຈົ້າບໍ່ຂາຍລົດລາຄານະ ມັນແພງ. ຊິເປັນສີບົວເປັນ ໂອ້ຍ ຂີ້ດິນຕຳເບິດ ຂີ້ດິນຕຳເບິດ. ຕົວນີ້ຊິເປັນສີອັນ ອອກສີຟ້າ ກຳລັງຊິປົ່ງດອກແລ້ວນີ້ ອອກ ຫາກໍອອກຊອມດອກເນາະ. ຮົກໂພດສວນໄປ. ນີ້ອາກາດ ດໜາວເຮົາຈະມາເຮັດສວນ ສວນຕາກແດດ. ອາກາດດີແຕ່ວ່າໜາວ ຟ້າແດດ ຟ້າແດດໜາວ. ເອົາດອກໄມ້ນ້ອຍໆ ມາປູກໃສ່ນີ້ ໃສ່ ຂຶ້ນ ຍາມມັນຮ້ອນແລ້ວມັນກໍຊິຂຶ້ນ. ອ້ອມແຜ່ນໃສ່ ບ້ານຢູ່ໃກ້ທາງໃຫຍ່ ແລ້ວມັນຊິໄດ້ຍິນສຽງລົດດັງວອດວອດ ສຽງລົດດັງແຮງ. ບ້ານໃກ້ອັນທາງໃຫຍ່ ທາງໄຮເວ ທາງດ່ວນ. ໃສ່ດິນໃຫ້ມັນບໍ່ແໜ້ນ ບໍ່ເອົາດິນໃສ່. ອາກາດໜາວໆ ຢາກອອກມາຫຼິ້ນຢູ່ນອກເລີຍ ໃສ່ເສື້ອກັນໜາວເນາະ ຫຼິ້ນ. ເກັບເອົາມາມັນຊິມີຫຍ້າ ດຶງອອກຈາກກັນ. ເປັນຄືຫົວຜັກບົ່ວເນາະ ເພາະມັນເກີດງ່າຍ ເປັນຄືຫົວຜັກບົ່ວ ຜັກບົ່ວມັນມັກໜາວ ອາກາດໜາວ. ປູກແລ້ວລະ ປີໜ້າພຸ້ນແຫຼະຈັ່ງຊິງາມ. ມັນກໍຊິຂຶ້ນມາເປັນຟຸມເປັນຟຸມນ້ອຍໆ ໃຫ້ປູກ. ມັນຄືຫົວຜັກບົ່ວແຫຼະ ຢ້ານເຂົາຮ້ອງ onion flower ບໍ? ຜັກບົວດອກໄມ້ວ່າຊັ້ນເນາະ. ບໍ່ຮູ້ຈັກແຫຼະ ເວົ້າໄປຕາມພາສາຄົນລາວ ຄົນລາວຕັ້ງຊື່ໃຫ້. ນີ້ ປູກອ້ອມໄປພຸ້ນ ອ້ອມໄປສຸດພຸ້ນເລີຍ. ປີໜ້າຊິໄດ້ງາມໆ. ປີນີ້ກໍຍັງຮົກຢູ່ ເພາະວ່າຫາກໍເລີ່ມເຮັດສວນໃໝ່. ປີທີແລກຊິບໍ່ງາມ ປີຕໍ່ໄປຊິງາມ ວ່າຊັ້ນ. ປີຕໍ່ໄປກໍຊິຄືເກົ່າບໍ່ລະ? ງາມ ຍັງດອກກຸຫຼາບຕົ້ນນີ້ຍັງບໍ່ທັນໄດ້ປູກ ໄປຊື້ມາເມື່ອວານນີ້. ຊາວເທົ່າໃດເກາະ 25 ດອນ. ແມ່ນແຫຼະ 25 ດອນ. ມັນກຳລັງຊິອອກດອກ ຈັກຊິເອົາລົງໃສ່ໃສບຸນີ້ ຫຼາຍໂພດລະ. ໄປລະເຫັນຍາມໃດກໍຢາກໄດ້ ຊື້ເອົາມາ. ເປັນພຸ່ມງາມໆ ແຖວນີ້ແຫຼະ. ປູກໄວ້ໃຫ້ແມ່ກາເບິ່ງ. ຕົ້ນອັນນີ້ມັນຊິເກີດບໍ່? ຕົ້ນໝາກອີ່ຫຍັງບໍ່ ອັນນ່າ ມັນຄືຕົ້ນຕານນີ້ແຫຼະ ໝາກອັນນີ້ນະ. ແຕ່ສະໂນຕົກແລ້ວມັນຕາຍເດ້ ມັນຄືນມາໃໝ່ລະ. ໝາກເດດບໍ່? ພາສາອັງກິດເຂົາຮ້ອງໝາກເດດ. ພາສາໄທເຂົາເຈົ້າຮ້ອງອິນທະຜາລຳວ່າຊັ້ນ. ເອົາມາປູກລອງເບິ່ງ ຫາກກ້າແກ່ນຫັ້ນເກີດງ່າຍໆ ແຕ່ວ່າບາດສະໂນຕົກແລ້ວມັນຕາຍແບບນີ້ແຫຼະ. ແລ້ວມັນກໍເກີດຂຶ້ນມາໃໝ່ກ່ອນເນາະ ຊິໄດ້ກິນໝາກຢູ່ບໍ່? ລອງເບິ່ງນະ. ໜາວແຮງລະ ຊິເຂົ້າໄປໃນກ່ອນ ແດດບົດລະ. ມື້ໜ້າຈັ່ງຊິມາຫຼິ້ນໃໝ່ ມາປູກໃໝ່. ເບື້ອງນັ້ນກໍຍັງບໍ່ທັນໄດ້ເຮັດເທື່ອ.